ເຈົ້າໜ້າທີ່ຂອງມາເລເຊຍບຸກທະລາຍແກ້ງແຮງງານເຖື່ອນເຂົ້າເມືອງ ແລະ ເຮັດວຽກແບບຜິດກົດໝາຍ, ມີຄົນໄທ 68 ຄົນ ແລະ ມີຄົນລາວເຈັດຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງແຮງງານລາວທີ່ໄປເຮັດວຽກຢູ່ຕ່າງປະເທດ ກໍຄືມາເລເຊຍ, ແຕ່ວ່າສຸດທ້າຍຖືກຈັບ ກໍຄືເຈົ້າໜ້າທີ່ຂອງມາເລເຊຍບຸກທະລາຍແກ້ງແຮງງານຕ່າງຊາດເຖື່ອນທີ່ວ່າເຂົ້າເມືອງ ແລະ ກໍເຮັດວຽກແບບຜິດກົດໝາຍ, ເຊິ່ງມີຄົນຈາກຫຼາກຫຼາຍສັນຊາດ, ແຕ່ວ່າມີຄົນໄທ 68 ຄົນ ແລະ ກໍມີຄົນລາວອີກເຈັດຄົນທີ່ລັກລອບຂາຍບໍລິການຢູ່ໃນປະເທດມາເລເຊຍ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ 77 ຂ່າວເດັດສົງຂລາ ໄທ ມາເລເຊຍ. ຕຳຫຼວດກວດຄົນເຂົ້າເມືອງມາເລເຊຍ ໂດຍໜ່ວຍຂ່າວກອງ ແລະ ກະໜ່ວຍປະຕິບັດການພິເສດ ໂດຍດຳເນີນການວາງແຜນພາຍໃຕ້ລະຫັດກໍຄື ອອບສະເກຍກາ ໃນສະຖານທີ່ສອງແຫ່ງອ້ອມເຂດອຸດສາຫະກຳຂະໜາດນ້ອຍຂອງເຂດເກປົງ ໃນເມືອງຫຼວງກົວລາລຳເປີຂອງປະເທດມາເລເຊຍ. ເຈົ້າໜ້າທີ່ໄດ້ທຳການກວດກາບຸກຄົນທັງໝົດໃນສະຖານທີ່ບັນເທີງທີ່ກ່ຽວຂ້ອງກັບການໃຫ້ບໍລິການທາງເພດ ຈຳນວນ 224 ຄົນ, ເຊິ່ງປະກອບມີຊາວຕ່າງຊາດທັງໝົດແມ່ນ 171 ຄົນ ແລະ ກະພົນລະເມືອງທ້ອງຖິ່ນຂອງມາເລເຊຍຈຳນວນ 53 ຄົນ. ຈາກການກວດກາໄດ້ທຳການຈັບກຸມຊາວຕ່າງຊາດທັງໝົດແມ່ນ 107 ຄົນ, ປະກອບມີຄົນສັນຊາດໄທ 68 ຄົນ ແລະ ມີຊາຍສາມຄົນ, ຄົນສັນຊາດຫວຽດນາມຈຳນວນ 18 ຄົນ ແລະ ຄົນສັນຊາດບັງກະລາເທດຈຳນວນ 11 ຄົນ, ຄົນສັນຊາດລາວເຈັດຄົນ ແລະ ຄົນສັນຊາດອິນໂດເນເຊຍອີກສາມຄົນ. ບຸກຄົນທັງໝົດນີ້ບໍ່ມີເອກະສານການເດີນທາງ ຫຼືວ່າອະນຸຍາດໃນການເຂົ້າປະເທດທີ່ຖືກຕ້ອງ. ນອກຈາກນີ້, ທີມປະຕິບັດການຍັງໄດ້ຍຶດຂອງກາງອີກຫຼາຍລາຍການ. ຂໍ້ມູນເບື້ອງຕົ້ນພົບວ່າສະຖານທີ່ເຫຼົ່ານີ້ຢູ່ພາຍໃຕ້ການຄວບຄຸມຂອງເຈົ້າໜ້າທີ່ຮັກສາຄວາມປອດໄພ. ກຸ່ມຜູ້ຍິງຕ່າງຊາດຈະຖືກເບິ່ງແຍງໂດຍບຸກຄົນທີ່ເຮັດໜ້າທີ່ເປັນຜູ້ປະສານງານ ຫຼືວ່າເປັນແມ່ເລົ້າ ເພື່ອຈັດການບໍລິການລູກຄ້າ, ມີອັດຕາຄ່າບໍລິການເລີ່ມຕົ້ນຕັ້ງແຕ່ 100 ລິງກິດ ຈົນໄປເຖິງ 1314 ລິງກິດ. ຊາວຕ່າງຊາດທັງໝົດເຫຼົ່ານີ້ຖືກຄວບຄຸມຕົວໃນຂໍ້ສົງໄສວ່າກະທຳຄວາມຜິດພາຍໃຕ້ພະລາຊະບັນຍັດຄົນເຂົ້າເມືອງປີ ພ.ສ. 2502 ແລະ ກະ 2506 ແລະ ພະລາຊະບັນຍັດໜັງສືເດີນທາງປີ ພ.ສ. 2505 ແລະ ກະຂໍ້ບັງຄັບຄົນເຂົ້າເມືອງປີ ພ.ສ. 2506. ປັດຈຸບັນທັງໝົດຖືກຄວບຄຸມຕົວໄວ້ທີ່ສູນກັກກັນຄົນເຂົ້າເມືອງເລັງເກັງ ເພື່ອດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືຂ່າວຈາກເພື່ອນບ້ານຂອງເຮົາ ທີ່ວ່າມີຄົນລາວເຮົາໄປເຮັດວຽກເລື່ອງຂອງການລັກລອບຂາຍບໍລິການໃນປະເທດມາເລເຊຍ ເຊິ່ງວ່າຄົນລາວເຮົາມີແຕ່ເຈັດຄົນ, ສ່ວນຄົນໄທກໍຄື 68 ຄົນ, ຄ່ອນຂ້າງທີ່ຈະຫຼາຍເນາະ, ຄືເຂົາເຈົ້າມີຊາຍແດນຕິດຈອດກັນ. ຫຼັກໆມານີ້ຄົນລາວເຮົາຂ້າມໄປຂາຍບໍລິການທີ່ຝັ່ງມາເລເຊຍກັນຫຼາຍຂຶ້ນເນາະ, ເພາະວ່າມັນເປັນແຫຼ່ງທຳມາຫາກິນໃໝ່ ແລ້ວກໍໄປເຮັດວຽກຢູ່ໄກກໍປິດຂ່າວໄດ້ແດ່, ຄືແບບວ່າຄັນເຮັດຢູ່ໃນປະເທດໄທວ່າຊີ້ນະ ກໍຄືມີຄົນລາວເຮົາຫຼາຍກໍຈະຮູ້ຈະເຫັນກັນ ແລ້ວກໍຂ່າວມັນອາດຈະຫຼຸດມາ, ແຕ່ຖ້າຂ້າມໄປຂາຍບໍລິການຢູ່ຝັ່ງມາເລເຊຍແບບນີ້ ກໍຈະເຮັດໃຫ້ປິດຂ່າວໄດ້ດີກວ່າ, ແຕ່ວ່າບໍ່ລອດຄືເກົ່າ, ສຸດທ້າຍກໍເປັນຂ່າວຢ່າງທີ່ເປັນໃນປັດຈຸບັນເນາະ. ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທໄດ້ມີການດັກຊຸມແຄມຂອງເພື່ອສະກັດຈັບນັກສົ່ງຢາຈາກຝັ່ງ ສປປ ລາວ ທີ່ລັກລອບຂົນຢາເຂົ້າປະເທດໄທ. ເນື້ອໃນຂອງຂ່າວໄດ້ຈາກສຳນັກຂ່າວ CIA ຂອງປະເທດໄທ. ກອງທັບພາກທີ 2 ລະດົມກຳລັງໜ່ວຍສະເພາະກິດໃນພື້ນທີ່ຊາຍແດນ ກໍຄືລຸ່ມແມ່ນ້ຳຂອງ ສຸມເຝົ້າກວດເຂັ້ມງວດ ກ່ອນສະກັດຈັບຂະບວນການຢາເສບຕິດລາຍໃຫຍ່ຈາກຝັ່ງ ສປປ ລາວ ຍຶດຢາບ້າໄດ້ກວ່າ 1 ລ້ານເມັດ ຢູ່ບໍລິເວນແຄມຂອງ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ໃນຂະນະທີ່ຄົນຮ້າຍອາໄສຄວາມມືດຫຼົບໜີໄປໄດ້ຢ່າງຫວຸດຫວິດ. ໃນວັນທີ 1 ມີນາ ປີ 2026 ກອງທັບພາກທີ 2 ໄດ້ອຳນວຍການໃຫ້ກັບກອງສຸລະນາລີ ຈັດກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ໄດ້ແກ່ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ເຂດອຸບົນລາຊະທານີ, ຊຸດປະຕິບັດການຕຳຫຼວດລາດຕະເວນຊາຍແດນ, ສະຖານີຕຳຫຼວດພູທອນຊະນຸມານ ແລະ ກໍຝ່າຍປົກຄອງໃນພື້ນທີ່ ປະຕິບັດການສະກັດເລື່ອງຂອງການລັກລອບລຳລຽງຢາເສບຕິດຕາມແນວຊາຍແດນ. ເຈົ້າໜ້າທີ່ໄດ້ວາງກຳລັງສຸມເຝົ້າກວດຢູ່ບໍລິເວນແຄມແມ່ນ້ຳຂອງ ປາກຫ້ວຍຖົມ ໝູ່ 7 ບ້ານບຸງຂຽວນ້ອຍ ຕຳບົນໂຄກກົງ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ຫຼັງຈາກໄດ້ຮັບແຈ້ງຈາກແຫຼ່ງຂ່າວວ່າມີການລັກລອບຂົນສົ່ງຢາເສບຕິດຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງປະເທດໄທ. ຈົນຮອດເວລາປະມານທ່ຽງຄືນ 30 ນາທີ ໄດ້ກວດພົບບຸກຄົນຕ້ອງສົງໄສຈຳນວນສາມລາຍ ໃຊ້ເຮືອຈັກຫາງຍາວລຳລຽງສິ່ງຂອງທີ່ເປັນສິ່ງຜິດກົດໝາຍຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງໄທ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດຄົ້ນ, ກຸ່ມຄົນດັ່ງກ່າວໄດ້ອາໄສຄວາມມືດ ແລະ ກະຄວາມຊຳນານໃນພື້ນທີ່ ແລ່ນຫຼົບໜີໄປໄດ້. ຈາກການກວດກາພື້ນທີ່ ກໍພົບວ່າຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືປະເພດຢາບ້າ ບັນຈຸໃນກະສອບຈຳນວນຫົກກະສອບ ລວມປະມານ 1 ລ້ານເມັດ ພ້ອມດ້ວຍເຮືອຈັກຫາງຍາວໜຶ່ງລຳ. ເຈົ້າໜ້າທີ່ຈຶ່ງໄດ້ຍຶດໄວ້ເປັນຂອງກາງທັງໝົດ. ໃນເບື້ອງຕົ້ນໄດ້ນຳຂອງກາງທັງໝົດໄປສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນຊະນຸມານ ເພື່ອດຳເນີນຕາມກົດໝາຍ ແລະ ກໍພ້ອມກັບເລັ່ງຂະຫຍາຍຜົນຕິດຕາມຈັບກຸມຜູ້ທີ່ວ່າກະທຳຜິດໃນເຄືອຂ່າຍມາໄຕ່ສວນໃນຄະດີຕໍ່ ຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ໜ້າເສຍດາຍທີ່ວ່າຈັບກຸມບໍ່ໄດ້ເນາະ ເພາະວ່າຄົນລາວນັ້ນແຫຼະ ສາມຄົນທີ່ວ່າຂັບເຮືອຫາງຍາວຈາກຝັ່ງ ສປປ ລາວ ຂ້າມໄປຍັງຝັ່ງໄທ ກໍຄືເອົາຢາບ້າ 1 ລ້ານເມັດ ເພື່ອທີ່ຈະໄປວາງໄວ້ຕາມຈຸດຕ່າງໆໃນແຄມຂອງຂອງຝັ່ງປະເທດໄທ ເພື່ອລໍຖ້າໃຫ້ທີມງານທາງຝັ່ງໄທມາຮັບຢາ ແລ້ວກໍສົ່ງເຂົ້າໄປໃນພື້ນທີ່ຊັ້ນໃນຂອງປະເທດໄທ. ແຕ່ວ່າສຸດທ້າຍໄປບໍ່ລອດ ກໍຄືເຈົ້າໜ້າທີ່ສາມາດສະກັດຈັບຂອງກາງໄວ້ໄດ້ ແຕ່ວ່າໂຕຄົນຮ້າຍບໍ່ສາມາດຈັບໄດ້ ອາໄສຄວາມຊຳນານໃນພື້ນທີ່ຫຼົບໜີໄປໄດ້. ບັດນີ້ມາຕໍ່ອີກໜຶ່ງຂ່າວໃນບ້ານເຮົາ ກໍຄື ປກສ ຂອງແຂວງຈຳປາສັກ ບຸກຈັບໄວລຸ້ນສາມຄົນພ້ອມກັບຂອງກາງເປັນຢາເສບຕິດ ແລະກະເປັນຄໍລາເຈນທີ່ເປັນຢາເສບຕິດ ແລະກະຢາເຄ. ໃນຂອງຂ່າວໄດ້ມາຈາກແຟນເພຈເສດຖະກິດສັງຄົມ. ໃນວັນທີ 3 ກຸມພາ 2026 ເວລາປະມານ 11 ໂມງ ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະກະຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງລົງປະຕິບັດໜ້າທີ່ມ້າງຄະດີຢາເສບຕິດຢູ່ເຂດບ້ານໂພນສະຫວັນ ນະຄອນປາກເຊ ແຂວງຈຳປາສັກ. ຜ່ານການລົງປະຕິບັດງານ, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ສາມຄົນ ພ້ອມກັບຂອງກາງຫຼາຍລາຍການ, ເຊິ່ງວ່າລາຍຊື່ຜູ້ຕ້ອງຫາ ແລະ ຂອງກາງມີດັ່ງນີ້. ຜູ້ທີໜຶ່ງ ທ້າວ ສຸກສັນ ພົມມະຈັນ ອາຍຸ 19 ປີເທົ່ານັ້ນ, ເປັນຄົນສັນຊາດລາວ, ອາຊີບກຳມະກອນ, ຢູ່ບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະກະເຄື່ອງຂອງຕິດຕົວ ຄືຄໍລາເຈນທີ່ເປັນຢາເສບຕິດ ແລະກະມີ 20 ຊອງ ແລະກະມີຢາເຄໜຶ່ງຖົງນ້ອຍ ແລະກະໂທລະສັບຍີ່ຫໍ້ໄອໂຟນໜຶ່ງເຄື່ອງ ຈຳນວນໜຶ່ງເຄື່ອງເນາະ ແລະກະມີເງິນສົດກໍຄື 4 ລ້ານກີບ ແລະກະມີໂມງໜຶ່ງໜ່ວຍ. ຄົນທີສອງກໍຄືນາງ ບັງອອນ ແກ້ວບົວລະບັດ ອາຍຸ 26 ປີ ເປັນຄົນສັນຊາດລາວ ອາຊີບກຳມະກອນ ຢູ່ບ້ານຄັນແຍງ ເມືອງໂພນທອງ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວ ກໍຄືຢາເຄຫົກຖົງນ້ອຍ, ຄໍລາເຈນທີ່ເປັນຢາເສບຕິດຈຳນວນເຈັດຊອງ ແລະ ຢາສູບໄຟຟ້າຈຳນວນໜຶ່ງອັນ, ໂທລະສັບຍີ່ຫໍ້ໄອໂຟນສີດຳຈຳນວນໜຶ່ງໜ່ວຍ ແລະ ຄົນທີສາມກໍຄືທ້າວ ສຸກປະດິດ ວົງຊົມພູ ອາຍຸພຽງແຕ່ 17 ປີເທົ່ານັ້ນ, ເປັນຄົນສັນຊາດລາວ, ເປັນປະຊາຊົນບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ກະເຄື່ອງຂອງຕິດຕົວ ເປັນໃບກະທ່ອມ ແລະ ກະນ້ຳຢາເດທິຊິນ ຈຳນວນເກົ້າສູດ, ໂທລະສັບໜຶ່ງໜ່ວຍ. ປັດຈຸບັນແມ່ນຢູ່ໃນຂັ້ນຕອນຂອງການດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ ເພື່ອຊອກຫາຜູ້ທີ່ວ່າຮ່ວມຂະບວນການຄ້າຂາຍຢາເສບຕິດມາລົງໂທດຕາມລະບຽບກົດໝາຍໃຫ້ໄດ້ເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ເຊິ່ງທັງໝົດຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.